ບາດນີ້ເດີນທາງ. ກະມາແຕ່ພູແຕ່ຫຍັງແຫຼະ ລົງນຳ 15 ຫຼັກເນາະ ໄປຈະວິງນີ້ໝ່ອງ 20 ປາຍເນາະ. ສະບາຍດີພີ່ນ້ອງຝັ່ງລາວ ຝັ່ງໄທ ແລະ ໝົດທຸກຜູ້ທຸກຄົນເດີ. ມື້ນີ້ມາພົບມາພໍ້ກັບຊ່ອງຄຳແພງແດນຈຳປາ. ມື້ນີ້ເຮົາກໍມາຢູ່ທີ່ຂົວຂ້າມນ້ຳເຊ ຢູ່ແຂວງເຊກອງ ກະຊິພາກັນໄປ ພາພີ່ພານ້ອງໄປເບິ່ງບ້ານເຈົ້າບີ. ທາງມາຮອດທາງເຂົ້າມັນແຫຼະ ບ້ານເຈົ້າບີກະຊິມີທາງແຍກເຂົ້າໄປແຕ່ຂົວອອກມາ ໄປທາງພຸ້ນເລີຍກະຊິມີ ກະຊິໄປເມືອງລາຊຶງ ເຂົ້າມານີ້ກະຊິໄປບ້ານເຈົ້າບີກ ຊິພາພີ່ນ້ອງເຂົ້າໄປເບິ່ງວ່າບ້ານເຈົ້າບີກ ໄປເລາະເບິ່ງບ້ານເຈົ້າບີກ. ເດີນທາງສອງຄົນ ໄປບາດນີ້ເດີນທາງເຂົ້າໄປບ້ານເຈົ້າບີກ ນຳໜ້າໄປກ່ອນເດີ ມີທາງແຍກເຂົ້າໄປ ໄປຊື່ເລີຍກະຊິໄປເມືອງລາຊຶງຄືເກົ່າຫັ້ນແຫຼະ ແຕ່ຄລິບຄຳແພງແດນຈຳປາຜ່ານມາ ຖ່າຍລົງຄລິບທີ່ຜ່ານມາ. ໄປລອງເບິ່ງວ່າຈະມີ ພາພີ່ພານ້ອງລອງວ່າຈະມີ ໄປແບບນີ້ ເປັນທາງດິນແດງ. ທາງກໍຍາກແດ່ພີ່ນ້ອງເອີຍ. ຄຳແພງແດນຈຳປາກະບໍ່ເຄີຍໄປຮອດບ້ານເຈົ້າບີກ ກຳລັງໄປເທື່ອດຽວ ໄປກາຍບ້ານເຈົ້າບີກໄປເລື້ອຍກະຊິຮອດທາງໄປເມືອງກະດຶບ ທາງ ຖ້າວ່າມີໂອກາດເທື່ອໜ້າເທື່ອໃນຈັ່ງໄປ ເພາະວ່າບ້ານກະດຶບມັນກະໄກ ໄປຮອດບ້ານເຈົ້າບີກກະຊິປະມານ 20-30 ຫຼັກນີ້ແຫຼະ. ຄົນ ເດີນທາງໄປບ້ານເຈົ້າບີ. ງງົວຫຼາຍເນາະ. ກໍຖ່າຍເອົາງົວ ງາມອີ່ຫຼີເນາະ ງົວເນາະ ມີໂຕພີໆ ໂອ້ ງາມໆ ງົວຫຼາຍອີ່ຫຼີ ຊາວບ້ານກໍລ້ຽງງົວ. ໂອ້ ຊາວບ້ານລ້ຽງງົວຕາມທຳມະຊາດ. ຢາກ ທີມງານຖ່າຍຢູ່ລຸ່ມ ເດີນທາງຕໍ່ ໄຮ່ຊາວບ້ານ ຊາວບ້ານເຂົາເຮັດໄຮ່ຕາມຮົ້ວຕາມສວນ. ໂອ້ ງົວ ໂອ້ ແມ່ກົກແມ່ເຂົ້າມານຳໜ້າເນາະ ຖືພາຍ. ບໍ່ຮອດ ໄປ ໂອ້ ທາງມີແຕ່ໝາກຫີນເນາະ. ກຳແພງແດນສົງຂາ ກະຊິພາພີ່ພານ້ອງເດີນທາງໄປເບິ່ງບ້ານເຈົ້າບີແຫຼະ ວ່າເສັ້ນທາງຊິຍາກຊິງ່າຍໄປເດີນໄປຮອດ ໄປຈັ່ງໃດມາຈັ່ງໃດ ເສັ້ນທາງ. ໂອ້ຍ ແດດແທ້ ຈະປາງ. ວຍນີ້ມັນກະມາແຕ່ພູແຕ່ຫຍັງຫັ້ນແຫຼະ ລົງນ້ຳເຊ ຊິມີປ່າຢູ່ດອກ. ໂອ້ ມີຕົ້ນເປື່ອຍ. ເບິ່ງນ້ຳຫ້ວຍ ຂົວສ້າງເຂົາຂ້າມໄປຈະວີ ໄປເມືອງນ້ຳຕຶງ. ທຳມະຊາດແຖວນີ້ກໍມີແຕ່ຊາວບ້ານເຮັດສວນມັນຕົ້ນ. ຄະແນນແຕ່ຝົນບໍ່ຕົກມື້ນີ້ພີ່ນ້ອງ. ຝົນຕົກນີ້ ໂອ້ຍ ເດີນທາງກໍຍາກແດ່ແຫຼະ. ໄປ ເດີນທາງຕໍ່ບາດນີ້. ທຸກຄົນກໍມໍຊິຮອດບ້ານນາວາແລ້ວນີ້ ເດີນທາງມາຮອດ ຄຳແພງເດີນທາງມາຮອດກໍມໍຊິຮອດບ້ານນາວາ. ແຕ່ບ້ານນາວາມາແຕ່ໃນເມືອງນີ້ຈັກຫຼັກນີ້ເນາະ? 15 ຫຼັກ. 15 ຫຼັກເນາະ. ໄປຈະວິງນີ້ໝ່ອງ 20 ປາຍເນາະ. 20 ປາຍ. ມາຮອດຂົວ ຮອດຂົວມໍຊິຮອດບ້ານນາວາ. ໂອ້ ມີແຕ່ໂງ່ນຫີນຢູ່ນີ້ ມີແຕ່ໜ່ວຍພູແຫຼະ ຕາມທຳມະຊາດຢູ່ນີ້ແຫຼະ. ເຂົາເຮັດຮົ້ວເຮັດສວນ ປູກມັນຕົ້ນ ລ້ຽງສັດ ຊາວບ້ານເຮັດໄຮ່ຕາມໜ່ວຍພູ ຕາມເນີນພູເຂົາຫຍັງແຫຼະ. ພາພີ່ພານ້ອງມາເບິ່ງວິຖີຊີວິດຂອງຊາວບ້ານຊົນເຜົ່າແຖວນີ້. ໜ່ວຍພູ ເດີນທາງມາ ມີແຕ່ໝາກຫີນ ບໍ່ດົມປານໃດ ມັນຝົນບໍ່ຕົກ ແຕ່ໝາກຫີນກະດົກຄັກໆ. ເດີນທາງຕໍ່ ເຮົາກະຊິມີຊື້ເກືອແດ່ ຈະໃຫ້ຊາວບ້ານໄປຊື້ເກືອ. ຊາວບ້ານ ໄປເດີນທາງຕໍ່ບາດນີ້. ທາງມາຮອດນີ້ເຫັນຄວາຍໂຕບັກໃຫຍ່ ດຳຄືດືເລີຍນະ ພາພີ່ນ້ອງເບິ່ງ. ໂອ້ ຄວາຍຊາວບ້ານໂຕບັກໃຫຍ່. ໂອ້ ຄວາຍໃຫຍ່ອີ່ຫຼີ. ໄປ ເດີນທາງຕໍ່. ນີ້ພີ່ນ້ອງເຮົາເດີນທາງມາກະຮອດບ້ານນາວາແລ້ວ. ເດີນທາງຮອດບ້ານນາວາ ຮອດບ້ານນາວາກ່ອນຈັ່ງຊິຮອດ. ໄປຮອດເປົ້າໝາຍບ່ອນເຮົາເດີ ບ່ອນເຂົາລວມ ບ່ອນເຂົາປະຊຸມເດ້ເນາະ. ໂອ້ ສາລາ ມຸງສັງກະສີເນາະ ບໍ່ໄດ້ມຸງຫຍ້າ. ສາລາ ບ່ອນຊາວບ້ານປະຊຸມ. ອອກໄປບ້ານອີ່ຫຍັງ? ບ້ານ ຕົວນີ້ບ້ານຫຍັງ? ນາວາ. ອອກຈາກນາວາກໍໄປຈະບີ ຊາວບ້ານລ້ຽງໄກ່. ເຢັນເນາະ ຢູ່ນີ້ເນາະ. ຢູ່ຕາມພູ ແລ້ວມີແຕ່ໜ່ວຍພູ. ເສັ້ນທາງເດີນມາ ເສັ້ນທາງມາແຕ່ໃນເມືອງ. ເປັນໝູ່ບ້ານ ບ້ານນາວາ. ເດີນທາງຕໍ່ໄປ ໄປພຸ້ນກໍໄປຈະວີຕໍ່ ໄປເມືອງກະດຶມ. ໂອ້ ໄມ້ອີ່ຫຍັງນີ້? ໄມ່ຮູ້ເນາະ. ຢູ່ນີ້ບໍ່ມີໄຟຟ້າເນາະ. ໃຊ້ໄຟຟ້າຢູ່ບໍ່ຢູ່ນີ້? ໂອ້ ໃຊ້ແຜ່ນສາກໝໍ້ໄຟ. ໂອ້ ແຫມີດ່າງບັກໃຫຍ່ເນາະ ປາໂຕໃຫຍ່ນີ້ເນາະ. ໝູ່ບ້ານນາວາ ບ້ານນາວາ. ກ່ອນຊິໄປຮອດຈະວີກະຮອດບ້ານນາວາກ່ອນ. ໝູ່ບ້ານກໍຊິມີປະມານ